ໃບຕາດິນ ມີໃບຕາດິນແລ້ວ ເປັນດິນຂ້ອຍຖືກຕ້ອງແລ້ວ ແລ້ວເປັນຫຍັງຕ້ອງໄປລົງທະບຽນອີກ? ໜຶ່ງກໍຄືໄດ້ຮັບການປົກປ້ອງສິດທິການນຳໃຊ້ທີ່ດິນ ແລ້ວຄົນອື່ນມາລັກຂອງເຈົ້າ ເຈົ້າຈະຂາຍບໍ່ໄດ້ເນາະ ແລ້ວອັນນີ້ພາກັນໄປລົງຊະ. ເຊັ່ນເຄີຍເນາະ ຄືເກົ່າ ແຕ່ວ່າມື້ນີ້ຊິມີລາຍການໃໝ່ ບໍ່ແມ່ນລາຍການໃໝ່ ແຕ່ວ່າເປັນຫົວຂໍ້ໃໝ່ ຢາກຈະຢູ່ໃນທີ່ເປັນກະແສຢູ່ໃນປັດຈຸບັນນີ້ນະ ວ່າເປັນຫຍັງຕ້ອງລົງທະບຽນສຳລັບສວນຢາງພາລາ? ຖ້າເວົ້າພາສາຊາວບ້ານກໍຄືວ່າ ຂ້ອຍເຮັດສວນໂຕນີ້ນະມາ 30-40 ປີແລ້ວ ຜ່ານມາຂ້ອຍກໍບໍ່ໄດ້ລົງທະບຽນ ແຕ່ວ່າເປັນຫຍັງປັດຈຸບັນນີ້ຕ້ອງໄດ້ລົງທະບຽນ ແລະ ຂ້ອຍຕ້ອງໄດ້ປະໂຫຍດຫຍັງຈາກການລົງທະບຽນ? ແມ່ນຫຍັງທີ່ເປັນຕົວຊ່ວຍໃຫ້ຂ້ອຍຮູ້ສຶກວ່າຂ້ອຍຕ້ອງໄດ້ຮັບຜົນປະໂຫຍດດີຂຶ້ນ ຫຼັງຈາກທີ່ຂ້ອຍໄດ້ລົງທະບຽນ? ໂຕນີ້ເນາະ ທີ່ເຮົາເຫັນເປັນກະແສຢູ່ປັດຈຸບັນເນາະ. ເຈົ້າ. ເຂົາບອກຕາມຕົງເລີຍ ພາກັນໄປລົງຊະ ໄປລົງນັ້ນແຫຼະ ມັນຈະດີທີ່ສຸດເນາະ. ເພາະວ່າຫຍັງ ມັນຈະໄດ້ຮັບຜົນປະໂຫຍດຫຼາຍໆຢ່າງຈາກການລົງທະບຽນໂຕນີ້ເນາະ ກໍຄື ໜຶ່ງ ກໍຄືໄດ້ຮັບການປົກປ້ອງສິດທິການນຳໃຊ້ທີ່ດິນ. ເຈົ້າ. ນະ ອັນທີສອງ ຜົນຜະລິດທີ່ເຮົາປູກຢາງພາລານະ ເວລາເຮົາເອົາໄປຂາຍ ກໍຄືເຮົາຂາຍສິນຄ້າທີ່ຖືກກົດໝາຍ. ຖ້າເຮົາບໍ່ລົງທະບຽນ ເຮົາກໍຊິເປັນບໍ່ຖືກກົດໝາຍແລ້ວເດ້ບັດນີ້ເນາະ. ອັນທີສາມ ຖ້າຫາກເກີດມີການຂໍ້ຂັດແຍ່ງເລື່ອງທີ່ດິນຫຍັງຂຶ້ນມາ ເຮົາກໍມີຫຼັກຖານວ່າອັນນີ້ເປັນກຳມະສິດຂອງດິນເຮົາ ແມ່ນບໍ່? ກໍແນ່ນອນ ຫຼາຍຄົນອາດຈະປູກໃສ່ດິນທີ່ມີ ໃບຕາດິນ ມີໃບຕາດິນແລ້ວ ເປັນດິນຂ້ອຍຖືກຕ້ອງແລ້ວ ແລ້ວເປັນຫຍັງຕ້ອງໄປລົງທະບຽນອີກຫັ້ນນະເນາະ. ອັນນັ້ນກໍແມ່ນໝາຍຄວາມວ່າເຮົາເຮັດໃຫ້ມັນຖືກວ່າແຫຼ່ງທີ່ມາຂອງຢາງພາລາເຮົານີ້ມາຈາກໃສກັນແທ້. ເຈົ້າ. ມັນມີຫຼັກຖານວ່ານີ້ຂ້ອຍປູກ ສົມມຸດວ່າຢູ່ບໍລິຄຳໄຊ ກະນີ້ຫຼັກຖານຂ້ອຍ ບໍ່ແມ່ນປະເທດອື່ນ. ເຈົ້າ. ມາດຕະຖານຂອງປະເທດຂອງຂ້ອຍ ກໍຄືມີຖິ່ນກຳເນີດຂອງຜະລິດຕະພັນເຮົາ ອັນນັ້ນກໍເປັນປະໂຫຍດສຸດເນາະ. ຖ້າຫາກບໍລິສັດທີ່ຊື້ຢາງພາລາຫາກຮຽກຮ້ອງວ່າຕ້ອງມີຖິ່ນກຳເນີດ ເຮົາກໍມີຫຼັກຖານຢັ້ງຢືນວ່າອັນນີ້ແມ່ນຫຼັກຖານວ່າເຮົາປູກຢູ່ນີ້ແທ້. ເຈົ້າ. ຂອງມັນ. ອັນນີ້ຊິຂໍໄດ້ຍິນອັນເວົ້າເມື່ອກີ້ກໍເລີຍວ່າ ຄິດຕົວໜຶ່ງອອກ ກໍຄືວ່າ ຜ່ານມາເຄີຍໄດ້ໄປຝຶກງານຢູ່ອິດສະຣາເອວເນາະ ພວກເຂົາຈະມີຟາມ ແຕ່ລະຟາມຫັ້ນນະ ແລ້ວເຂົາເຈົ້າຈະໄປລົງທະບຽນກັບເປັນຂຶ້ນຂອງລັດຖະບານຂອງເຂົາເຈົ້າ ເປັນບໍລິສັດຫັ້ນແຫຼະ. ເຊິ່ງມັນເປັນຜົນດີຢ່າງໜຶ່ງກໍຄືວ່າ ໜຶ່ງ ພວກເຂົາສາມາດຂາຍສິນຄ້າໄດ້ ເພາະວ່າພວກເຂົາໄດ້ມີການລົງທະບຽນ ແລ້ວກໍມີຂຶ້ນທະບຽນວ່າຂ້ອຍໄດ້ເຮັດຟາມນີ້ແທ້. ເຊິ່ງມັນເປັນປະໂຫຍດກໍຄືວ່າ ຕໍ່ໄປພວກຂີ້ລັກນີ້ອາດຈະບໍ່ສາມາດຂາຍໄດ້ແລ້ວ. ແມ່ນ. ແມ່ນ ກໍຊິເປັນຫຼາຍໆອັນເນາະ ນອກຈາກວ່າເຈົ້າໄປລັກຢາງພາລາຂອງຜູ້ອື່ນ ແລ້ວບໍ່ມີໃບຢັ້ງຢືນນີ້ກໍບໍ່ໄດ້ຂາຍແລ້ວເນາະ ວ່າເຈົ້າເອົາມາແຕ່ໃສ. ອັນທີສອງມາ ເວລາເກີດໄພພິບັດຫຍັງຂຶ້ນມາ ລັດຖະບານຈະມີອັນງົບໄປຊ່ວຍເຫຼືອແມ່ນບໍ່? ແນ່ນອນເຂົາຕ້ອງອີງໃສ່ຖານຂໍ້ມູນເຂົາວ່າ ມາຈັກຄົນ ຢູ່ໃນບ້ານນີ້ມີຜູ້ໃດໄດ້ປູກຢາງພາລາ ເນື້ອທີ່ເທົ່າໃດ ປະເມີນຜົນເສຍຫາຍແລ້ວຖືກເຮັກຕາລະເທົ່າໃດ. ສົມມຸດຈະມີ 5 ເຮັກຕາ ເພິ່ນກໍໄລ່ຕາມຜົນເສຍຫາຍ 5 ເຮັກຕາໃຫ້ເຈົ້າ. ແຕ່ບັງເອີນວ່າເຈົ້າບໍ່ລົງທະບຽນ ເຈົ້າກໍຖືກຄືກັນ. ສົມມຸດວ່າໄຟໄໝ້ປ່າ ໄໝ້ສວນເຈົ້າຄືກັນ ແຕ່ເຈົ້າຈະບໍ່ໄດ້ຄ່າຊົດເຊີຍຫຍັງເລີຍ ບໍ່ໄດ້ການຊ່ວຍເຫຼືອຈາກລັດຖະບານເລີຍ. ອັນນັ້ນກໍເສຍຜົນປະໂຫຍດເນາະ. ນອກຈາກວ່າຂາຍໄດ້ເນາະ ຍ້ອນເຈົ້າລົງທະບຽນ ແລ້ວຄົນອື່ນມາລັກຂອງເຈົ້າ ເຈົ້າຈະຂາຍບໍ່ໄດ້ເນາະ. ແລະ ອັນນີ້ກໍເປັນສ່ວນໜຶ່ງທີ່ວ່າມັນຈະເຂົ້າເຖິງການສະໜັບສະໜູນ ການຊ່ວຍເຫຼືອຂອງລັດຖະບານອີກຕື່ມເນາະ. ແລະ ຖ້າກໍລະນີອີກອັນໜຶ່ງເນາະ ສົມມຸດວ່າ ຂ້ອຍຕອນນີ້ນະ ຂ້ອຍມີດິນຢູ່ 5 ເຮັກຕາ ແຕ່ວ່າຂ້ອຍຄິດວ່າ ມັນໜ້າຈະຄືການເສຍພາສີທີ່ດິນ. ຖ້າວ່າເຮົາສະເໜີໄປຫຼາຍ ເຮົາກໍຊິໄດ້ເສຍຫຼາຍ. ຂ້ອຍຢາກສະເໜີພຽງແຕ່ວ່າ 2 ເຮັກຕາ ແລະ ອີກ 3 ເຮັກຕານະ ຂ້ອຍບໍ່ສະເໜີນີ້ໄດ້ບໍ່? ອັນນັ້ນກໍໄດ້ເນາະ ຖ້າວ່າເຈົ້າຢາກເຮັດເນາະ. ເຈົ້າ. ແຕ່ວ່າມັນຈະເສຍຜົນປະໂຫຍດຢູ່ບ່ອນແບບນີ້ເນາະ. ສົມມຸດເຮົາໄປຕົວະເນາະ ວ່າ ຂ້ອຍມີ 5 ເຮັກຕາ ແລ້ວຂ້ອຍໄປຣີພອດເພິ່ນ ໄປລາຍງານເພິ່ນວ່າ ຂ້ອຍມີແຕ່ 2 ເຮັກຕາເດີ ເພື່ອໃຫ້ຕົວເອງໄດ້ເສຍພາສີນ້ອຍລົງເນາະ. ເຈົ້າ. ແລ້ວຕອນນັ້ນມາເພິ່ນຈະອອກໃບຕາດິນໃຫ້ພ້ອມ ເວລາເຈົ້າລາຍງານເນາະ ວ່າສວນເຈົ້າມີເນື້ອທີ່ເທົ່ານີ້ ເຮັດໃບຕາດິນນຳໃຊ້ໃຫ້ ສົມມຸດເນາະ ແລ້ວເຈົ້າກໍໄດ້ແຕ່ 2 ເຮັກຕາ. ບັດນີ້ຄົນອື່ນມາເອົາໄດ້ບໍ່? ມັນເປັນດິນເຫຼືອເດ້ເນາະ. ໂອ້ ດິນບ້ານນີ້ທັງໝົດມີ 100 ເຮັກຕາ ຄອບຄົວນີ້ມີຫ້າ ຄອບຄົວນີ້ມີເຈັດ ຄົບໝົດແລ້ວ. ໂອ້ ຮູ້ສຶກວ່າເນື້ອທີ່ຍັງເຫຼືອຢູ່ ປະຊາຊົນເບີກໃຫ້ຜູ້ໃໝ່ໄດ້ ເຂົາກໍມາເອົາດິນຂອງເຈົ້າ 3 ເຮັກຕາຫັ້ນ. ອັນນັ້ນຄວນເສຍພາສີ ຫຼື ຈະເສຍດິນ ກໍເປັນທາງເລືອກຂອງເຈົ້າເນາະ. ສະແດງວ່າ ຖ້າວ່າກໍລະນີເຮົາລາຍງານບໍ່ຄົບຕາມດິນທີ່ເຮົານີ້ນະ ໂອກາດທີ່ມັນຈະເສຍທີ່ດິນ ເພາະວ່າເຮົາລາຍງານໄປຕາມນັ້ນ ມີສູງເນາະ. ມີສູງ ມີສູງເລີຍແຫຼະ ເພາະວ່າຕົວຢ່າງກໍຫຼາຍໆບ່ອນ ເຂົາເຮັດແບບນັ້ນຫັ້ນນະ ສຸດທ້າຍກໍຮູ້ວ່າຕົວເອງຊິເສຍຜົນປະໂຫຍດ ກໍມາລາຍງານຄືນຄືເກົ່າເນາະ. ຄິດວ່າປະຊາຊົນປັດຈຸບັນນີ້ ຫຼືວ່າຜູ້ທີ່ກຳລັງເຮັດສວນຢາງຫັ້ນນະ ເຂົາເຈົ້າໜ້າຈະມີຄວາມກັງວົນໃນເລື່ອງລາຄາ ເຊິ່ງໃນການໄປລົງທະບຽນນີ້ນະ ມີສ່ວນເຮັດໃຫ້ໃນການປັບສົມດຸນລາຄານີ້ບໍ່? ຈະຄິດວ່າມັນຈະຊ່ວຍຢູ່ເນາະ ເພາະວ່າແນ່ນອນວ່າມັນຈະເປັນແບບນີ້ເນາະ ມັນສາມາດປະເມີນ ຖ້າວ່າລັດຖະບານລາວມີຂໍ້ມູນການຜະລິດຢາງພາລາມີເທົ່າໃດເຮັກຕາ ສາມາດຜະລິດໄດ້ເທົ່າໃດເນາະ ແລະ ຄວາມຕ້ອງການຕະຫຼາດແຮງງານເທົ່າໃດ ເຮົາກໍສາມາດຕອບຜູ້ທີ່ຈະມາຊື້ໄດ້ວ່າ ດຽວນີ້ເຮົາຜະລິດໄດ້ເທົ່ານີ້ ລາຄາຈະຂາຍເທົ່ານີ້ເນາະ ແລະ ມີສະມາຄົມ ມີການລົງທະບຽນທີ່ເສັດ ເວລາພໍ່ຄ້າເຂົ້າມາກໍໄດ້ຕາມກຳນົດ. ແຕ່ຖ້າວ່າເຈົ້າບໍ່ຮູ້ເດ ເຈົ້າກໍບອກວ່າ ມີ ບັດມາແທ້ໆບໍ່ມີ. ພໍ່ຄ້າແນ່ນອນເນາະ ເວົ້າເລື່ອງທຸລະກິດຂອງເຂົາ ເຂົາເສຍເວລາມາແລ້ວ ເຂົາອາດຈະໃຈຮ້າຍແມ່ນບໍ່ ບໍ່ໄດ້ຕາມຄາດຫວັງ ເຂົາອາດຈະກົດລາຄາເຮົາ ອັນໜຶ່ງ. ອັນສອງມາ ມາແລ້ວເກີນຈິງ ສົມມຸດວ່າເຂົາຊິຕ້ອງການແຕ່ 2000 ແລ້ວເຈົ້າລະຜະລິດໄດ້ຕັ້ງ 3000 ໂຕນ ເຂົາກໍຊິກົດລາຄາເຮົາອີກແມ່ນບໍ່? ສະນັ້ນການທີ່ມີຖານຂໍ້ມູນທີ່ດີນະ ເຮົາຈະຮູ້ຄວາມຕ້ອງການ ແລະ ການສະໜອງຂອງເຮົາດີ ແລ້ວເຮົາສາມາດຮູ້ປະເມີນລາຄາວ່າຈະຂາຍເທົ່າໃດໄດ້ ມັນຈະຊ່ວຍໄດ້ຫຼາຍທີ່ສຸດເນາະ. ອັນນັ້ນແມ່ນໂຕໜຶ່ງໃນຝ່າຍໃນເລື່ອງເບິ່ງການສະໜອງ ແລະ ຕ້ອງການເນາະ ຜູ້ຊື້ກັບຜູ້ຂາຍນະ. ແລະ ອັນຕໍ່ມາກໍຄື ຖ້າເຮົາລົງທະບຽນປຶບ ລັດຖະບານຮູ້ແລ້ວວ່າ ປົກກະຕິ 50 ເຮັກຕາສາມາດຕັ້ງເປັນສະມາຄົມໄດ້ແມ່ນບໍ່? ຊິເປັນຈັກຄອບຄົວກໍແລ້ວແຕ່ ຖ້າບວກກັນແລ້ວອອກ 50 ເຮັກຕາ ກໍສາມາດລວມຕົວກັນມາເປັນກຸ່ມໜຶ່ງໄດ້ ກຸ່ມຜະລິດຢາງພາລາໄດ້ ກໍສາມາດເປັນຕົວແທນໃນການສ້າງກຸ່ມຂຶ້ນ ແລະ ກໍມີການຕໍ່ລອງລາຄາ.